ສະບາຍດີ ຍິນດີຕ້ອນຮັບເຂົ້າສູ່ 108 ເມກາເຮີດ ພອດແຄສ ກັບລາຍການ ຢູບີ ລາຍການທີ່ຈະພານັກສຶກສາໄປຮູ້ຈັກກັບເລື່ອງວຽກໆ. ຂ້າພະເຈົ້າ ສຸຈິນດາ ພົມສະຫວັນ ຮັບໜ້າທີ່ດຳເນີນລາຍການ. ຫຼັງຈາກທີ່ຕອນກ່ອນນີ້ ຈິນດາບໍ່ໄດ້ອັດພອດແຄສລົງຢູທູບເລີຍ ເນື່ອງຈາກວ່າຕົວເອງບໍ່ສະບາຍເນາະ ກໍເລີຍອັດບໍ່ໄດ້. ມື້ນີ້ຈິນດາຈະມາອັດເປັນປົກກະຕິຄືເກົ່າແລ້ວເດີ້. ແລະ ເຮົາກໍໃກ້ຈະຮອດປີໃໝ່ເຂົ້າມາແລ້ວ, ບາງຄົນກໍອາດຈະຍັງຊອກວຽກຢູ່ ຫຼືວ່າບາງຄົນກໍໄດ້ວຽກແລ້ວ. ມື້ນີ້ຈິນດາມີເຄັດລັບສຳລັບຄົນທີ່ວ່າຢູ່ໃນຫ້ອງການ ຫຼືວ່າໃຜຈະເອົາເຄັດລັບໂຕນີ້ໄປໃຊ້ຢູ່ໂຮງຮຽນກໍໄດ້ເດີ້. ນັ້ນກໍຄືເຄັດລັບສ້າງຄວາມໝັ້ນໃຈໃນບ່ອນເຮັດວຽກ ຫຼືວ່າບ່ອນຮຽນນັ້ນເອງ. ບໍ່ວ່າເຮົານີ້ຈະເຮັດຫຍັງກໍຕາມ, ຄວາມໝັ້ນໃຈເປັນສ່ວນປະກອບສຳຄັນຢ່າງໜຶ່ງເລີຍໃດ໋ ທີ່ຈະຊ່ວຍໃຫ້ເຮົາເນາະປະສົບຜົນສຳເລັດ ຫຼືວ່າປະສົບຜົນໃນວຽກງານ. ໃຜທີ່ບໍ່ໝັ້ນໃຈໃນຕົວເອງປານໃດນີ້ ເຊິ່ງອາດຈະຫາໄດ້ຫຼາຍສາເຫດ. ບາງຄົນກໍອາດຈະເປັນເຂົ້າສູ່ບ່ອນເຮັດວຽກໃໝ່ເນາະ ເປັນເດັກໃໝ່, ເດັກຝຶກງານ ຫຼືວ່າໄດ້ຮັບຕຳແໜ່ງໃໝ່ໆ ຫຼືອາດຈະເຮັດແບບມອບໝາຍໃຫ້ເຮັດໜ້າທີ່ສຳຄັນເນາະ. ບາງເທື່ອກໍອາດຈະເປັນນິໄສສ່ວນໂຕກໍໄດ້ ທີ່ວ່າເປັນຄົນບໍ່ໝັ້ນໃຈມາແຕ່ດົນແລ້ວ, ເນື່ອງຈາກວ່າມາເຮັດວຽກກໍອາດຈະປັບໂຕຍາກໜ້ອຍໜຶ່ງ. ແຕ່ວ່າເຮົານີ້ຢ່າປ່ອຍໃຫ້ຄວາມບໍ່ໝັ້ນໃຈມາທຳລາຍຄວາມສາມາດຂອງເຮົາເດີ້. ມື້ນີ້ເນາະ ເຮົາມາສ້າງຄວາມໝັ້ນໃຈໃນບ່ອນເຮັດວຽກ ຫຼືບ່ອນຮຽນນຳກັນເລີຍ. ໜຶ່ງ, ຕ້ອງມີຄວາມເປັນໂຕຂອງໂຕເອງ. ໃນການພະຍາຍາມເຮັດອີ່ຫຍັງທີ່ບໍ່ແມ່ນໂຕຂອງເຮົານີ້ ເຮົາຈະເຮັດໃຫ້ຮູ້ສຶກວ່າໂຕເອງຂາດຄວາມໝັ້ນໃຈ, ບໍ່ໝັ້ນໃຈເລີຍວ່າເວລາເຮັດອັນນີ້ນະ ມັນບໍ່ແມ່ນໂຕຂອງເຮົາແບບນີ້. ຈິນດາເຂົ້າໃຈເນາະວ່າມັນອາດຈະຕ້ອງປັບໂຕໄປໜ້ອຍໜຶ່ງ ເພາະວ່າບາງເທື່ອເວລາເຮົາເຮັດວຽກເນາະ ຈະໃຫ້ເປັນໂຕຂອງໂຕເອງໝົດກໍບໍ່ໄດ້, ແຕ່ວ່າມັນກໍຕ້ອງຂຶ້ນຢູ່ປັດໄຈຫຼາຍໆຢ່າງ. ຂໍ້ທີສອງ, ຢ່າປຽບທຽບກັບໃຜ, ໂດຍສະເພາະວ່າບາງຄົນເນາະ ສິ່ງທີ່ເຮົາບໍ່ສາມາດເອື້ອມໄປເຖິງຫັ້ນນະ ມັນຈະຢູ່ໄກເກີນໄປ, ເຮົາກໍບໍ່ສາມາດ ອຸ້ຍ ຢາກລວຍໆ ແບບລວຍລົ້ນຟ້າເລີຍ ທັງໆທີ່ຕົວເອງບໍ່ເຮັດຫຍັງ. ອັນນີ້ມັນກໍເປັນການປຽບທຽບທີ່ເຮັດໃຫ້ຕົວເອງຮູ້ສຶກທໍ້ແທ້ ໝົດກຳລັງໃຈ. ຂໍ້ທີສາມ, ເຊື່ອໝັ້ນ ແລະ ຍອມຮັບໃນຄວາມສາມາດຂອງຕົນເອງ. ກໍຄືວ່າຖ້າເຮົາເນາະບໍ່ເຊື່ອໝັ້ນໃນຕົວເອງ ແລ້ວໃຜຈະແມ່ນມາເຊື່ອໝັ້ນເຮົາແມ່ນບໍ່? ສະນັ້ນເຮົາຕ້ອງເຊື່ອໝັ້ນຕົວເອງກ່ອນເນາະ, ເຮັດໃຫ້ຕົວເອງມີຄວາມໝັ້ນໃຈກ່ອນ, ເຊື່ອວ່າຕົວເອງເຮັດໄດ້ ແລະ ຜົນຕໍ່ມາ ເວລາເຮົາຈະເຮັດຫຍັງ ເຮົາກໍຈະມີຄວາມໝັ້ນໃຈຂຶ້ນ. ຂໍ້ທີສີ່, ໝັ້ນໃຈດ້ວຍການແຕ່ງກາຍ ຫຼືວ່າອາດຈະເປັນບຸກຄະລິກກະພາບເນາະ ເຮົາເອີ້ນເນາະ. ຕົວຢ່າງ ອາດຈະຕື່ນຂຶ້ນມາກຽມໂຕໜ້ອຍໜຶ່ງເນາະ ເພາະວ່າເລື່ອງການແຕ່ງກາຍນີ້ອາດຈະເສຍເວລາ, ແຕ່ຖ້າເຮົານຸ່ງເຄື່ອງທີ່ວ່າມີຄວາມໝັ້ນໃຈໃນໂຕເອງແລ້ວ, ບໍ່ວ່າເຮົາຈະຍ່າງໄປໃສ ເຮົາກໍຈະຮູ້ສຶກວ່າຄວາມໝັ້ນໃຈນີ້ມັນເພີ່ມຂຶ້ນເປັນກອງເລີຍໃດ໋. ຂໍ້ຫ້າ, ຈັດຄວາມສຳຄັນຂອງວຽກ. ເອົ້າ ເປັນຫຍັງຈັດຄວາມສຳຄັນຂອງວຽກຄືເປັນຄວາມໝັ້ນໃຈ? ເພາະວ່າເພື່ອເຮົາເນາະຈະເຮັດໃຫ້ທຸກຢ່າງສຳເລັດຕາມກຳນົດເວລາທີ່ວ່າວຽກວາງອອກ. ອາດຈະເປັນຖ້າສົມມຸດວ່າບົດຮຽນເນາະ ກະຈັດເວລາຕາມຕາລາງບົດຮຽນທີ່ວ່າເຮົາໃກ້ຈະເສັງແລ້ວ ເຮົາຄວນຈະກະກຽມຫຍັງແດ່. ເວລາເສັງເນາະ ກະຈະມີຄວາມໝັ້ນໃຈໃນການເສັງ. ເຮັດວຽກກະຄືກັນ, ຖ້າເຮົາຈັດຕາຕະລາງໄວ້ເນາະວ່າ ວຽກນີ້ໄປຮອດໃສແລ້ວ ເຮົາກໍຈະຕອບໄດ້ຢ່າງໝັ້ນໃຈເລີຍວ່າ ຕອນນີ້ກຳລັງເຮັດຢູ່ ຫຼືວ່າໃກ້ຊິແລ້ວແລ້ວເດີ້. ຂໍ້ທີຫົກເນາະ, ຕັ້ງເປົ້າໝາຍໃນການເຮັດວຽກ. ເມື່ອຕັ້ງເວລາເລື່ອງການເຮັດວຽກແລ້ວ, ເຮົາຈະຕ້ອງມີການຕັ້ງເປົ້າໝາຍພ້ອມ. ພະຍາຍາມເຮັດໃຫ້ດີທີ່ສຸດເນາະ, ແລ້ວຄວາມໝັ້ນໃຈນີ້ກໍຈະສາຍອອກມາເອງ. ຂໍ້ທີເຈັດ, ຈົດບັນທຶກເລື່ອງສຳຄັນ. ນີ້ ເມື່ອເຮົາມີເວລາແລ້ວ ຕັ້ງເປົ້າໝາຍ ແລ້ວບັດນີ້ກໍຕ້ອງມີການບັນທຶກເລື່ອງຕ່າງໆ ທີ່ວ່າຢູ່ໃນແຕ່ລະມື້ຂອງເຮົາ ຫຼືວ່າຕອນເຮັດວຽກເນາະ. ອາດຈະບໍ່ຕ້ອງຈົດທຸກຢ່າງກໍໄດ້, ແຕ່ຈົດຫຍັງທີ່ສຳຄັນເນາະ ເພື່ອເຮົາຈະບໍ່ໄດ້ພາດໂອກາດວຽກສຳຄັນຕໍ່ໄປ. ແປດ ຄື ອັບເດດຂໍ້ມູນໃໝ່ໆ ທີ່ກ່ຽວກັບວຽກຢູ່ສະເໝີ ເພື່ອຈະໄດ້ສາມາດເຮັດວຽກໄດ້ຢ່າງມີປະສິດທິພາບເນາະ. ເນື່ອງຈາກວ່າເຮົາຕ້ອງມີການຫາຄວາມຮູ້ເພີ່ມເຕີມ, ຫາທັກສະໃນວຽກງານ, ເຮົາຕ້ອງມີການອັບເດດຂໍ້ມູນໜ້ອຍໜຶ່ງວ່າມັນມີຫຍັງເຄື່ອນໄຫວແດ່ແລ້ວ. ເຮົາຈຶ່ງແບບບໍ່ພາດ ແລ້ວກະເວລາຫົວໜ້າຖາມເນາະ ຈຶ່ງຕອບໄດ້ຢ່າງໝັ້ນໃຈເລີຍວ່າ ຕອນນີ້ມັນມີເທຣນນີເຂົ້າມາກ່ຽວກັບວຽກຂອງເຮົາເນາະ. ເກົ້າ ກໍຄື ຝຶກສະມາທິເພື່ອໃຫ້ມີສະຕິ. ສາມາດຮັບມືກັບບັນຫາຕ່າງໆໄດ້ເລີຍໄດ໋ ຖ້າເຮົາມີສະຕິຢູ່ຕະຫຼອດເວລາ. ແລ້ວເຮົາກໍຈະເປັນຄົນທີ່ມີຄວາມຮອບຄອບ ເພາະວ່າເວລາຫົວໜ້າຈະຖາມຫຍັງມາ ຫຼືວ່າແກ້ໄຂບັນຫາອີ່ຫຍັງນີ້ ມັນຈະມີສະຕິໃນການຮັບມື, ສະຕິໃນການແກ້ໄຂບັນຫາ. ຂໍ້ທີ 10 ຫາວິທີຄາຍຄຽດໃຫ້ຕົນເອງ. ຫຼັງຈາກທີ່ເວົ້າມາທັງໝົດນີ້ນະ ເຮົາອາດຈະຕ້ອງມີການເກັບຄວາມຄຽດມາ ແລ້ວເຮົາກໍຕ້ອງຊອກວິທີລະບາຍເນາະ ອາດຈະເປັນໄປຫຼິ້ນນຳໝູ່ຄູ່ ຫຼືວ່າ ເພາະວ່າການເຮັດວຽກນີ້ ຖ້າເຮົາມີຄວາມຄຽດ ນອກຈາກວຽກຈະບໍ່ມີຄຸນນະພາບແລ້ວ ເຮົາຍັງເຮັດໃຫ້ຜູ້ຮ່ວມວຽກຂອງເຮົານີ້ນະ ອາດຈະຂາດຄວາມໝັ້ນໃຈ ແລະກະບໍ່ຄຽດໄປນຳອີກໄດ໋. ຂໍ້ທີ 11 ເນາະ ອາດຈະນັດສັງສັນກັບເພື່ອນຮ່ວມງານ ຫຼືວ່າໝູ່ຮ່ວມຫ້ອງແບບນີ້ເນາະ ເພື່ອໃຫ້ຮູ້ວ່າ ນອກຈາກບັນຍາກາດທີ່ວ່າຢູ່ໃນເຮັດວຽກ ຫຼືວ່າຢູ່ໃນຫ້ອງຮຽນນີ້ ເຮົາຍັງມີບັນຍາກາດແບບຕອນອອກໄປຫຼິ້ນກັບໝູ່ ເວລາອັນທີ່ວ່າໝູ່ໄປຫຼິ້ນນີ້ກັບຕອນຢູ່ໃນຫ້ອງການນີ້ເປັນແນວໃດ ແບບນີ້ເຮົາກໍຈະເອົາມາສົມທຽບນຳກັນໄດ້ເນາະ ແລ້ວເຮັດວຽກນຳກັນໄດ້ງ່າຍຂຶ້ນ. ຂໍ້ທີ 12 ເບິ່ງໂລກໃນແງ່ດີ ພະຍາຍາມຄິດບວກເຂົ້າໄວ້ ເນື່ອງຈາກວ່າຊ່ອຍໃຫ້ເຈົ້າຫັ້ນນະມີຄວາມໝັ້ນໃຈຫຼາຍຂຶ້ນ. ຖ້າເຮົາເປັນຄົນທີ່ຄິດລົບຕະຫຼອດເວລາ ເວລາໄປໃສເນາະ ນອກຈາກບໍ່ໝັ້ນໃຈແລ້ວ ເຮັດໃຫ້ຄົນອ້ອມຂ້າງຄິດລົບໄປນຳແລ້ວ ຕົວເອງກໍຈະມີບັນຫາຄອຍໄປຕາມນຳ. ຖ້າເຮົາຄິດບວກເນາະ ຖ້າເກີດມີບັນຫາຜິດພາດຂຶ້ນມາແທ້ໆ ເລື່ອງນີ້ເຮົາກໍພໍທີ່ຈະແກ້ໄຂມັນໄດ້ ຫາວິທີອອກໄດ້ເນາະ ບໍ່ຕ້ອງຄິດໂລກໃນແງ່ລົບຫຼາຍເກີນໄປເດີ້. ຂໍ້ທີ 13 ບໍ່ໜີບັນຫາ. ເມື່ອເຮົາບໍ່ໜີບັນຫາແລ້ວ ເຮົາຈະຕ້ອງແກ້ບັນຫານັ້ນເອົາໄວ້. ຈື່ເອົາໄວ້ວ່າວິທີແກ້ບັນຫານີ້ ແຮງເຮົາແກ້ຫຼາຍເທົ່າໃດ ແຮງມີປະສົບການຫຼາຍເທົ່ານັ້ນ. ການເຮັດວຽກກໍຄືກັນ ການຮຽນກໍຄືກັນເນາະ ບໍ່ວ່າຂໍ້ນີ້ອາດຈະແກ້ບໍ່ໄດ້ ວຽກນີ້ອາດຈະເຮັດບໍ່ໄດ້ ແຕ່ວ່າເຮົານີ້ພະຍາຍາມຊອກຫາວິທີແກ້ໄຂມັນ ບໍ່ໜີບັນຫາ ເຮົາກໍຈະສາມາດແກ້ໄຂບັນຫາອື່ນໆໄດ້ຄືກັນ ເພາະວ່າເວລາມີບັນຫາຫຍັງມາເນາະ ເຮົາກໍສາມາດແກ້ໄຂໄດ້ປົກກະຕິ. ຂໍ້ທີ 14 ຢ່າໃສ່ໃຈກັບຄຳເວົ້າທີ່ບໍ່ດີ ຫຼືວ່າຄຳເວົ້າທີ່ເວົ້າຮ້າຍຫັ້ນແຫຼະ. ການຮັບຟັງຄວາມຄິດຂອງຄົນອື່ນນີ້ເປັນສິ່ງທີ່ດີໃດ໋ ແຕ່ຖ້າເຮົານີ້ຟັງຫຼາຍເກີນໄປ ແຕ່ວ່າບໍ່ມາປັບປຸງຕົວເອງ ຫຼືວ່າເຮັດໃຫ້ຕົວເອງທໍ້ແທ້ຫັ້ນນະ ໂຕນີ້ມັນກໍຈະເປັນບັນຫາຂອງເຮົາເນາະ. ແຕ່ຖ້າເປັນຄຳເວົ້າທີ່ຊ່ອຍປັບປຸງ ຫຼືວ່າອາດຈະເປັນຫົວໜ້າຕິວຽກມານີ້ ຖ້າເຮົາບໍ່ເອົາມາແກ້ໄຂກໍບໍ່ໄດ້ເດີ້ ໂຕນີ້ເຮົາຈະຕ້ອງເອົາມາແກ້ໄຂເນາະ. ແລະ ແຕ່ວ່າບໍ່ແມ່ນຄຳເວົ້າທີ່ແບບວ່ານິນທາແບບນີ້ນະ ໂຕນີ້ກໍຈະບໍ່ຄວນເອົາມາໃສ່ໃຈ. ຂໍ້ທີ 15 ຍອມຮັບຂໍ້ຜິດພາດແລ້ວຈື່ເອົາໄວ້ເປັນບົດຮຽນ. ເນື່ອງຈາກວ່າຖ້າເຮົາມີຂໍ້ຜິດພາດແລ້ວ ແລ້ວເຮົາບໍ່ນຳມາແກ້ໄຂ ບໍ່ຈື່ເອົາໄວ້ເປັນບົດຮຽນນີ້ ຊ່າງມັນເຖາະ ເຮັດອີກບາດໜຶ່ງ. ໂຕນີ້ເນາະ ເຮົາເຄີຍເຈີມາແລ້ວ ມັນກະອາດຈະເປັນຂໍ້ຜິດພາດຂອງເຮົາ. ໂຕນີ້ຖ້າເຮົາແບບບໍ່ແກ້ໄຂບັນຫາຂອງຕົວເອງ ຫຼືວ່າຂໍ້ຜິດພາດຂອງຕົວເອງຫັ້ນນະ ເວລາເຮົາຈະເຈີຂໍ້ຜິດພາດນັ້ນອີກເນາະ ເຮົາກໍຈະແບບບໍ່ໝັ້ນໃຈວ່າເຮົາຈະແກ້ໄຂໄດ້ບໍ່. ໝົດໄປແລ້ວເນາະ ສຳລັບ 15 ຂໍ້ທີ່ຈີນາໄດ້ເວົ້າມາ. ສຳລັບການແນະນຳສ້າງຄວາມໝັ້ນໃຈນີ້ ລອງໄປປັບກັບຕົວເອງເບິ່ງເດີ້ວ່າ ມີຈັກຂໍ້ແລ້ວທີ່ວ່າເຮັດໄປແລ້ວ ຫຼືວ່າມີຈັກຂໍ້ທີ່ວ່າຍັງເຮັດບໍ່ໄດ້. ເຮົາສາມາດປ່ຽນແນວຄິດການກະທຳໄດ້ໃດ໋. ຄືຈີນາບອກເນາະວ່າ ຄິດໂລກໃນແງ່ດີ ປັບປ່ຽນ ແລ້ວກະຮູ້ຈັກຂໍ້ຜິດພາດ ແລ້ວກະນຳມາເປັນບົດຮຽນ, ໝັ້ນໃຈໃນການເຮັດວຽກ ຫຼືວ່າໝັ້ນໃຈໃນການຮຽນເຂົ້າໄວ້ ເພາະວ່າເນື່ອງຈາກວ່າຖ້າເຮົາມີ 15 ຂໍ້ທີ່ຈີນາເວົ້າມານີ້ ຈີນາບອກເລີຍວ່າມີຄວາມໝັ້ນໃຈແບບບໍ່ໄກເກີນເອື້ອມແນ່ນອນ. ຂອບໃຈຜູ້ຟັງເດີ້ທີ່ຢູ່ນຳກັນຕັ້ງແຕ່ຕົ້ນຈົນຈົບ. ມື້ນີ້ອາດຈະຍາວແດ່ ແຕ່ຈີນາຫວັງວ່າ 15 ຄວາມໝັ້ນໃຈນີ້ຈະສ້າງໃຫ້ໝູ່ໆເພື່ອນທຸກຄົນເນາະ ເອົາໄປປັບໃຊ້ກັບຕົວເອງເດີ້. ຖ້າໃຜເນາະທີ່ຕ້ອງການຝາກ CV ຫຼືວ່າຝາກປະຫວັດ ສາມາດເຂົ້າມາຝາກໄດ້ທີ່ເວັບໄຊ 108.job ຫຼືໃຜທີ່ຕ້ອງການວຽກເສີມ ສາມາດເຂົ້າໂຫຼດໄດ້ທີ່ແອັບ Job ຈິບຈິບ ທີ່ Android ຫຼືວ່າ iOS ກໍໄດ້ເດີ້ ຫຼືເຂົ້າໄປທີ່ເວັບໄຊ jobjibjib.la. ຕິດຕາມຂ່າວສານໄດ້ທີ່ Facebook 108 Job ໄດ້ຕະຫຼອດເວລາເລີຍເດີ້. ແລະ ສາມາດຕິດຕາມຟັງລາຍການຈິນດາໄດ້ທຸກໆວັນອັງຄານ. ສຳລັບມື້ນີ້ຂໍຕົວລາໄປກ່ອນ. ສະບາຍດີ.